ຊື້ມາ 25 ສອບພີ່ນ້ອງເອີຍ ເປັນປູນແດງກັບຍັງເຄົາເຕີເນາະພີ່ນ້ອງເນາະ ເຄົາເຕີຄົວ ເຄົາເຕີຊິງນີ້ແຫຼະ ບ່ອນລ້າງຖ້ວຍລ້າງບ່ວງ. ແຕ່ບ່າວພາມີນະຊິບໍ່ໄດ້ເຮັດພີ່ນ້ອງເອີຍ ກິນຢູ່ໃນ ຄືຄວາມໝາຍເຮົາຊິມາດັງຖ່ານກະລຸກກຸກກົວຢູ່ໃນພີ້ ເພາະວ່າເຮົາຢ້ານເພດານເຮົານີ້ມັນດຳພີ່ນ້ອງ. ໃດກະຊ່ອຍຄອມເມັນບອກແດ່ເນາະພີ່ນ້ອງ ວ່າລະຫວ່າງເຮົາໃສ່ບລັອກແກ້ວກັບເຮົາໃສ່ເຫຼັກ ຫຼືວ່າເຮົາຊິກໍ່ປິດເລີຍແຫຼະ ຫຼືວ່າເຮົາຊິໃສ່ບລັອກອິດທີ່ວ່າເປັນຊ່ອງ. ຄືໂຊນຂ້າງນີ້ພີ່ນ້ອງເອີຍ ສຸດເລີຍຮອດທາງໜ້າທາງຫຼັງ ແມ່ນວ່າພາມີຊິປູກຜັກເນາະ ປູກຜັກສວນຄົວອອກແກນິກພີ່ນ້ອງເອີຍ ຜັກທີ່ວ່າເຮົາບໍ່ໄດ້ໃສ່ປຸ໋ຍເນາະ. ຈາກນັ້ນມາກະກວ້າງເຕີບເນາະ ຍາວເຕີບ. ຄືຂ້າງນີ້ຫັ້ນ ບ່າວພາມີຊິປູກເຄື່ອງຂອງພີ່ນ້ອງເອີຍ ຄວາມຄິດເນາະ ວ່າຊິຂຸດເປັນຫຼຸມພີ່ນ້ອງເອີຍ ຊິປູກອີ່ຫຍັງນີ້ແຫຼະເນາະ ຄວາມຄິດເຮົາຫັ້ນນະ ເຮົາຢາກລ້ຽງປາລ້ຽງອີ່ຫຍັງກະໄດ້ພີ່ນ້ອງເອີຍ ແຕ່ຄິດໄວ້ເນາະ ບໍ່ຮູ້ວ່າຊິເປັນໄປຈິງຫຼືບໍ່. ຕົ້ນໄຊເກົາຫຼີເນາະເພິ່ນເອີ້ນ. ນີ້ຫາໝາກມ່ວງ ໝາກມ່ວງສາມລະດູຫັ້ນແຫຼະພີ່ນ້ອງ ໝາກມ່ວງອີ່ຫຍັງເພິ່ນເອີ້ນ ໝາກມ່ວງທີ່ວ່າໝາກໃຫຍ່ໆຫັ້ນນະພີ່ນ້ອງ. ສະບາຍຢູ່ພີ່ນ້ອງເອີຍ ຫາກະຊື້ມາປູກດອກແລ້ວ ໃຫຍ່ພີ່ນ້ອງເອີຍ. ເບິ່ງແດ່ ໝາກຈໍດອກຫັ້ນບັກຫຼາຍໆ ເຜັດເນາະ ໝາກເຜັດຂຽວຫັ້ນແຫຼະ. ວ່າບ່າວພາມີເອີຍ ເພິ່ນວ່າ ຕົ້ນອັນນີ້ ຫຼືວ່າອັນກົກອັນນີ້ກະກິນໄດ້ຄືຟັກທອງເນາະ ແຕ່ວ່າໄປປອກອອກບໍ່ພີ່ນ້ອງ ສາເຫດຍ້ອນພາຍຸພີ່ນ້ອງ ຝົນຕົກແຮງ ແລະດິນ ເວລາອັນນ້ຳເບິດແລ້ວດຶງທໍ່ມາໃສ່ແທັງພີ່ນ້ອງເອີຍ ລ້າງກະຊິເປື້ອນແດ່ກະລ້າງ. ອັນນີ້ຫາປົກປັກໄຟໄວ້ ເພາະວ່າມັນຍັງບໍ່ໄດ້ເຂົ້າທີ່ເຂົ້າທາງພີ່ນ້ອງເອີຍ ໃຊ້ໄປຊົ່ວຄາວສາກ່ອນ. ໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ກິມຊຸງ ເລີ່ມອອກໜໍ່ແລ້ວ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ບັນຍາກາດຊ່ວງຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ ຕາເວັນຕອບໜ້າພີ່ນ້ອງເອີຍ. ເອົາ ພົບພໍ້ມື້ນີ້ເຂົ້າມາສວນຄືເກົ່າເນາະພີ່ນ້ອງເນາະ. ຊ່ວງນີ້ກະອ້າງຜັກແດ່ພີ່ນ້ອງເອີຍ ອ້າງແຕ່ກະຜັກເຮົາງາມເນາະພີ່ນ້ອງ ບໍ່ມີໃຜຍ້ອງ ເຮົາກະຍ້ອງເຈົ້າຂອງພີ່ນ້ອງເອີຍ. ໂດຍ ເອົາເນາະ ຕອນນີ້ພີ່ນ້ອງເອີຍ ບ່າວພາມີສັ່ງແຮ່ກັບຊາຍເນາະພີ່ນ້ອງເນາະ ມາພີ້ແຫຼະ ໄວ້ເທໜ້າບ້ານພີ່ນ້ອງເອີຍ ຫຼືວ່າເທກັນເປື້ອນຫັ້ນແຫຼະເນາະ. ພໍດີວ່າທາງຊ່າງລົດເພິ່ນ ຖ້າວ່າເພິ່ນວ່າງຈາກຂອງແມ່ບິ້ງພີ່ນ້ອງເອີຍ ເທທາງຂອງແມ່ບິ້ງແລ້ວ ຊ່ວງນີ້ກະບໍ່ໄດ້ໄປໃສຄືເກົ່າເດີປ້າລຸງເອີຍເນາະ. ຖືວ່າບ່າວພາມີກະຍັງເບິ່ງເຮືອນເບິ່ງຊານໃຫ້ແມ່ບິ້ງ ຈັກໜ້ອຍຫຼານເພິ່ນກະໄປເຮັດວຽກແລ້ວພີ່ນ້ອງເອີຍ. ແຕ່ກະໄປຕອນເຊົ້າຕອນແລງເພິ່ນກະມາເນາະ ເຮົາກະເບິ່ງເຮືອນເບິ່ງຊານ ຍັງມີວຽກເຮັດຄືເກົ່າພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ຫຼາຍໆເດີເນາະ ທີ່ວ່າໄວ້ວາງໃຈໃຫ້ລູກເບິ່ງເຄື່ອງຂອງເນາະ ຊື້ຫັ້ນຊື້ນີ້ມາໃຫ້ຊ່າງພີ່ນ້ອງເອີຍ. ຫັ້ນແຫຼະເນາະ ກະມື້ນີ້ກະຊິມາຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖ້າຫີນຊາຍມາກະຊິເທໜ້າບ້ານພີ່ນ້ອງເອີຍ. ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີປ້າລຸງເອີຍເນາະ ທີ່ວ່າເປັນກຳລັງໃຈໃຫ້ບ່າວພາມີ ກະເກັບຫ້າເກັບສິບຄືເກົ່າພີ່ນ້ອງເອີຍ ເກັບຫອມລອມລິດຄືເກົ່າເນາະ. ທຸກສິ່ງທຸກຢ່າງທີ່ພໍ່ໆແມ່ໆຊ່ອຍເຫຼືອເຂົ້າມາເນາະ ກະໄດ້ຊ້ຳໃສ່ເຮືອນພີ່ນ້ອງເອີຍເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ຊ່ວງນີ້ກະຖູໆໄຖໆພີ່ນ້ອງເອີຍ ຍອດວິວເຮົາກະບໍ່ຄ່ອຍຂຶ້ນປານໃດ ແຕ່ກະບືນເນາະ ສູ້ຊົນພະຍາຍາມພີ່ນ້ອງເອີຍ. ນີ້ແຫຼະ ຢູ່ກັບທຳມະຊາດພີ່ນ້ອງເອີຍ. ໂດຍ ດຽວຊິພາພໍ່ແມ່ພີ່ນ້ອງເບິ່ງນຳກັນເນາະ. ເອົາ ພີ່ນ້ອງເອີຍ ເປີດພາບມາຫາກະປູກໄດ້ເນາະ ໜໍ່ໄມ້ບ່າວພາມີພີ່ນ້ອງເອີຍ. ດີກວ່າບໍ່ປູກພີ່ນ້ອງເອີຍ ຢູ່ທີ່ເຮົາຮັກສາວ່າຈະຮົກຫຼືບໍ່ຮົກເນາະພີ່ນ້ອງເນາະ ແຕ່ກະບໍ່ໃຫ້ມັນໃຫຍ່ເກີນ. ເບິ່ງ ໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ກິມຊຸງ ເລີ່ມອອກໜໍ່ແລ້ວເນາະ. ສວນຫຼັງບ້ານພີ່ນ້ອງເອີຍ ພໍໄດ້ຫົດເນາະ. ສອງມື້ແລ້ວບໍ່ໄດ້ຫົດພີ່ນ້ອງເອີຍ ເພາະວ່າຝົນຕົກເນາະ ຝົນຕົກຫາກະເຊົາ. ພໍໄດ້ຫົດເຄື່ອງປູກຂອງຝັງນີ້ແຫຼະພີ່ນ້ອງເອີຍ ເບິ່ງແດ່ ຕະຂອກຕະໄຄຫາກະປູກເນາະ ຂຽວແຫຼະພີ່ນ້ອງເອີຍ. ບ່າວພາມີປູກບໍ່ໄດ້ເຫິງເດ້ພີ່ນ້ອງ ຖ້າໃຜເບິ່ງຄລິບບ່າວພາມີເນາະ ບໍ່ໄດ້ເຫິງປານໃດ ເລີ່ມງາມແລ້ວພີ່ນ້ອງເອີຍ. ອັນນີ້ຫັ້ນບໍ່ໄດ້ໃສ່ປຸຍເດີພີ່ນ້ອງ ເປັນຕະໄຄເນາະ ຫຼືວ່າຂ່າພີ່ນ້ອງເອີຍ ຕົ້ນຂ່າ ກຳລັງເອົາຝຸ່ນມາໃສ່ ແລະ ເລີ່ມງາມແລ້ວພີ່ນ້ອງເອີຍ. ຕົ້ນຂ່ານີ້ເຮົາສາມາດປູກຂ້າງນີ້ໄດ້ເນາະ ແຕ່ວ່າຕົ້ນໄຜ່ກະປູກແບບນີ້ແຫຼະພີ່ນ້ອງເອີຍ ພື້ນທີ່ເຮົາບໍ່ຫຼາຍ ກໍເລີຍວ່າປູກຂ້າງໆເນາະ ແຕ່ເພິ່ນໃຫຍ່ ບັດເພິ່ນໃຫຍ່ເຮົາກະຕັດແຕ່ງກິ່ງພີ່ນ້ອງເອີຍ. ພີ່ນ້ອງມາເບິ່ງ ເບິ່ງຜັກບົ້ງບ່າວພາມີພີ່ນ້ອງເອີຍ ຈັກຊິກິນຈັ່ງໃດເນາະພີ່ນ້ອງເນາະ ຈັ່ງເບິດເນາະ ແບ່ງ ເຫັນໃຜມາກໍໃຫ້ພີ່ນ້ອງເອີຍ ພໍໄດ້ແບ່ງກັນກັບຄຳໂກ້ແຫຼະ ພໍໄດ້ກິນນຳກັນພີ່ນ້ອງເອີຍ. ທາງຫຼານແມ່ບິ້ງ ເພິ່ນກໍເອົາບໍ່ໄດ້ຫຼາຍດອກພີ່ນ້ອງເອີຍ ເທື່ອສອງສາມກົກເນາະ ແລ້ວເຮົາກໍຕົ້ມໃສ່ໝີ່ ຕົ້ມໃສ່ຫຍັງຫັ້ນແຫຼະ ຜັດກິນແດ່ ຄືເພິ່ນງາມແຮງພີ່ນ້ອງເອີຍ ໃສ່ຝຸ່ນ ງາມເນາະ. ພໍໄດ້ ບໍ່ໄດ້ຊື້ພີ່ນ້ອງເອີຍ. ອັນນີ້ຫັ້ນຂະແຍະເນາະ ຕົ້ນຂະແຍະ ໝາກຫຸ່ງເຕ້ຍພີ່ນ້ອງເອີຍ. ໂທ້ ຜັກກໍກິນຈົນບໍ່ໄຫວ. ເບິ່ງໝາກກະທັນພີ່ນ້ອງເອີຍ ອັນນີ້ຫັ້ນບ່າວເທ່ເນາະ ເພິ່ນປູກໃຫ້ພີ່ນ້ອງເອີຍ ໄປຊື້ກັບເພິ່ນແລ້ວ ເພິ່ນມາແລ້ວເພິ່ນປູກໃຫ້ບ່າວພາມີ ຖືວ່າເພິ່ນວ່າມືເຢັນບໍ່ພີ່ນ້ອງ ຈັ່ງປູກຕົ້ນໄມ້ງາມ. ນີ້ ໝາກດົກຢູ່ໃດ໋ພີ່ນ້ອງ ເຫັນວ່າຕົ້ນນ້ອຍໆ ກໍໝາກດົກຄັກປານຫຍັງເນາະ. ນີ້ ງາມຄັກ ແມ່ຕູ້ວີເນາະ ເພິ່ນບອກໃຫ້ບ່າວພາມີຕັດອອກພີ່ນ້ອງເອີຍ ຫຼັງຈາກວ່າເປັນດອກແລ້ວເນາະ ໃບແມງລັກນີ້ຕັດອອກ ແລ້ວກໍເກີດໄດ້ພີ່ນ້ອງເອີຍ ພີ້ເນາະ. ປ້າ ແມ່ເຫ້ຍຢູ່ຂ້າງເພິ່ນພຸ້ນກໍບັກຫຼາຍໆ ຖ້າເບິ່ງເດີ ບັດເພິ່ນເກີດໃຫຍ່ນີ້ຈະໜ້ອຍແຮງຫຼາຍພີ່ນ້ອງເອີຍ. ໝົກໃສ່ປາເນາະພີ່ນ້ອງ ຫອມໄດ໋ນີ້ ງາມກະເດາະ. ນີ້ເບ້ຍເພິ່ນເກີດໃໝ່ ແຮງຫຼາຍພີ່ນ້ອງ. ປູກສະບາຍສຸດກໍຄືຕົ້ນຜັກນາງຕູນີ້ແຫຼະພີ່ນ້ອງ ສະບາຍສຸດເນາະ. ນີ້ຫັ້ນໂຕເພິ່ນແກ່ເນາະ ເຮົາກໍຫວ່ານແຖວນີ້ແຫຼະພີ່ນ້ອງເອີຍ ຫວ່ານໃນເພິ່ນ ເຮົາກໍຕັດອອກໃຫ້ເພິ່ນເກີດໃໝ່ ຖືວ່າງາມ. ຜັກນາງຕູນີ້ປູກສະບາຍ ແລ້ວກໍຂຽວງາມຄັກພີ່ນ້ອງເອີຍ. ເອົາເນາະ ເພິ່ນມາສົ່ງແຮ່ຊາຍແລ້ວພີ່ນ້ອງເອີຍ ດຽວຊິຍ່າງໄປຫາເພິ່ນກ່ອນ. ຫີນກັບຊາຍພີ່ນ້ອງເອີຍ. ເພິ່ນເອົາເຂົ້າມາພີ້ເລີຍ. ແຮ່ກ່ອນ. ແນວລະລົດເນາະ. ເພາະວ່າທໍ່ນ້ຳກໍຍັງລະຍົງລະເຍງພີ່ນ້ອງເອີຍ ເພາະວ່າອະນາຄົດນີ້ເຮົາຊິຕໍ່ທໍ່ເນາະ ເດັກລົງໄປລຸ່ມພຸ້ນ ຂຶ້ນໄປແທ້ງພຸ້ນພີ່ນ້ອງເອີຍ ເລາະຕາມແຄມຮົ້ວເຮົາ ເພາະວ່າຊ່ວງນີ້ກໍຍັງໃຊ້ທໍ່ຢູ່ເນາະ ໃຊ້ທໍ່ຢາງເອົາຂຶ້ນແທ້ງຢູ່. ເຂົ້າຍາກພີ່ນ້ອງເອີຍ ຫົນອັນເຂົ້າຄາຮົ້ວກັບຄາກອງຂີ້ດິນເນາະ ເຂົ້າໄດ້ຢູ່ບໍ່ນີ້? ຢູ່ເດ້ພີ່ນ້ອງເອີຍ ດິນເຮົາຄູນໃໝ່ເນາະ. ພໍ ພໍ ເບິ່ງຕົ້ນໝາກເຜັດບ່າວພາມີພີ່ນ້ອງ ຕົ້ນບັກໃຫຍ່ເນາະ. ຖ້າລົດຄັນນັ້ນມາອີກບາດນີ້ ເພາະວ່າເພິ່ນເອົາມາບາດດຽວເລີຍ ທັງແຮ່ຊາຍ. ທາງມັນເຈາະເນາະ ມັນແຄບ ຄາກອງດິນ. ອ່ະ ລອງນັບເບິ່ງດູ. ຮະ? ຕົກເທົ່າໃດນະ? ຕົກຢູ່ເທົ່າໃດ? 3 ລ້ານ 3 ລ້ານ 3. ວິດ ວິດຢູ່ບໍ່ບາດນີ້? ຖອກຢູ່ນີ້ແຫຼະ. ແມ່ນ ແມ່ນ ວິດຢູ່ບໍ່? ໂດຍ ຂອບໃຈ. ໂດຍ ຂອບໃຈຄືກັນ. ໂອ້ ຊາຍລະອຽດຄັກຢູ່ພີ່ນ້ອງເອີຍ. ໄດ້ແລ້ວເນາະ ສອງລົດພີ່ນ້ອງເອີຍ. ສອງລົດພໍດີ 3 ລ້ານ 3 ແສນ. ລົດໃຫຍ່ໆເລີຍເພິ່ນມາໃຫ້ ແຕ່ວ່າຫີນເພິ່ນນີ້ກໍຄັກຢູ່ພີ່ນ້ອງເອີຍ ບໍ່ນ້ອຍກໍບໍ່ໃຫຍ່ ພໍດີພໍງາມເນາະ. ພໍດີກັບຊ່າງເພິ່ນປະສົມປູນໃສ່ໂມ່ພີ່ນ້ອງເອີຍ ໃຫຍ່ຫຼາຍກໍຊິປະສົມຍາກແດ່. ຝຸ່ນບໍ່ພາມີ ທ່ານເອົາລົງພີ່ນ້ອງເອີຍ. ເຄັດລັບ ເຄັດລັບຄວາມ ຜັກເຮົາເນາະ ຖ້າບໍ່ ຄືຄົນນີ້ແຫຼະພີ່ນ້ອງ ຖ້າບໍ່ກິນເຂົ້າກໍບໍ່ອີ່ມເນາະ ຝຸ່ນກໍຄືກັນ ຜັກກໍຕ້ອງມີສານອາຫານພີ່ນ້ອງເອີຍ. ໄປ ດຽວຊິພາໄປເບິ່ງປູນກ່ອນເນາະພີ່ນ້ອງ. ເອົາເຂົ້າໃນໂລດພີ່ນ້ອງເອີຍ ມາຈັ່ງອັນນັ້ນ ປູນເນາະ ປູນນີ້ຊື້ມາ 25 ສອບພີ່ນ້ອງເອີຍ ເປັນປູນແດງກາອີ່ຫຍັງ ກາສິງເນາະ. ຊື້ມາ 25 ສອບ ເພາະວ່າປູນເກົ່າເຮົາຍັງຢູ່ປະມານເຈັດສອບພີ່ນ້ອງເອີຍ ພໍດີເປັນ 30 ປາຍໆເນາະ. ຖ້າແຕ່ວ່າຊ່າງເພິ່ນພີ່ນ້ອງເອີຍ ເພິ່ນແລ້ວເຮືອນທາງແມ່ບິ້ງເນາະ ເພິ່ນຊິມາເຮັດມື້ໃດເຮົາກະຖ້າຊ່າງລົດພີ່ນ້ອງເອີຍ. ເຮືອນບ່າວພາມີຫັ້ນ ເຮົາແນມເບິ່ງນະຄືຫ່າງເນາະພີ່ນ້ອງ ທາງລຸ່ມ ແຕ່ວ່າເວລາເຮົາເອົານິ້ວປ້ອນເຂົ້ານີ້ບໍ່ໄດ້ເດີພີ່ນ້ອງ. ຫຼາຍທ່ານເພິ່ນຄອມເມັນວ່າຢ້ານງູເຂົ້າ ບ່າວພາມີບໍ່ຫຼົມງູພີ່ນ້ອງເອີຍ. ເຮົາເບິ່ງນະຄືວ່າຄືກວ້າງພີ່ນ້ອງເອີຍ ແຕ່ເອົາມືປ້ອນເຂົ້າບໍ່ໄດ້ເນາະ. ບ່າວພາມີໃສ່ລັອກເທິງລັອກລຸ່ມພີ່ນ້ອງເອີຍ ເພື່ອຄວາມປອດໄພເນາະ. ເວລາສົມມຸດແມ່ຕູ້ມາຢູ່ກາງຄ່ຳກາງຄືນກະສະດວກສະບາຍ ເພາະວ່າກຸນແຈກະແມ່ນຢູ່ດອກພີ່ນ້ອງເອີຍ ເຮົາກະລັອກກຸນແຈ ແລ້ວກະລັອກກອນນຳ. ເອົາ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ສີເຫຼືອທີ່ທາເພດານພີ່ນ້ອງເອີຍ ກໍເລີຍວ່າຊ່າງເພິ່ນມາທາໃຫ້ ແຕ່ຄົນລະສີເນາະພີ່ນ້ອງ. ແຕ່ວ່າສີທີ່ເຮົາຈະມາທາແທ້ກະຄ້າຍແບບນີ້ ແຕ່ກໍບໍ່ໄດ້ຂາວສ່ຳນີ້ດອກພີ່ນ້ອງເອີຍເນາະ. ສີ TOA ພີ່ນ້ອງເອີຍ. ຄ່ອຍເປັນຄ່ອຍໄປສ່ຳນີ້ໄປສາກ່ອນພີ່ນ້ອງເອີຍ. ຈັ່ງໃດເນາະ ເຮົາສູບນ້ອຍລົມບໍ່ແຮງພີ່ນ້ອງ ຄ່ອຍບືນນົກນ້ອຍກຳລັງສ້າງຮັງພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ໆແມ່ໆເປັນກຳລັງໃຈໃຫ້ບ່າວພາມີຄືເກົ່າເດີ ປ້າລຸງເອີຍ. ສານຝັນໃຫ້ພໍໄດ້ຢູ່ຄືເພິ່ນເນາະພີ່ນ້ອງເນາະ. ທາງໃນຕອນນີ້ກະຫັ້ນແຫຼະພີ່ນ້ອງເອີຍ ຖ້າໃຫ້ມັນແຫ້ງຄັກໆກ່ອນເຮົາຈັ່ງແນວເນາະ ເພາະວ່າບານປະຕູນະ ຂະໜາດວ່າຕາກໄວ້ເດືອນກວ່າກໍຍັງຫ່າງພີ່ນ້ອງເອີຍ. ເນຍ ເພດົງເພດານນີ້ຫັ້ນແລ້ວແລ້ວພີ່ນ້ອງເອີຍ. ຕອນນີ້ກໍຖືວ່າສຳເລັດໄປອີກຂັ້ນຕອນເນາະ. ອັດໄວ້ກ່ອນ. ບັດນີ້ຍັງລັອດນອກນີ້ພີ່ນ້ອງເອີຍ ກັບຍັງເຄົາເຕີເນາະພີ່ນ້ອງເນາະ ເຄົາເຕີຄົວ ເຄົາເຕີຊິງນີ້ແຫຼະ ບ່ອນລ້າງຖ້ວຍລ້າງບ່ວງ. ແຕ່ບ່າວພາມີນະຊິບໍ່ໄດ້ເຮັດພີ່ນ້ອງເອີຍ ກິນຢູ່ໃນ ຄືຄວາມໝາຍເຮົາຊິມາດັງຖ່ານກຸລຸກກຸກກົວຢູ່ໃນພີ້ ເພາະວ່າເຮົາຢ້ານເພດານເຮົານີ້ມັນດຳພີ່ນ້ອງເອີຍ. ເພາະວ່າຢູ່ເຮືອນບ່າວພາມີຫັ້ນ ໂຕຢູ່ປັດຈຸບັນນີ້ທີ່ວ່າແມ່ຕູ້ບຸນທະວີຊ່ອຍ ແລ້ວກະພີ່ລະໄມຊ່ອຍ ພີ່ນ້ອງເອີຍ. ບ່າວພາມີຫັ້ນກໍບໍ່ໄດ້ເຮັດກິນຢູ່ໃນ ມີແຕ່ເຮັດໃສ່ອັນໝໍ້ແດງພີ່ນ້ອງເອີຍ ເຮັດຢູ່ເຮັດກິນເນາະ. ເຮົາບໍ່ໄດ້ມາດັງຖ່ານຢູ່ໃນ ມັນຊິເປື້ອນ ເພາະວ່າເພື່ອຊິໄດ້ມາກໍບໍ່ແມ່ນງ່າຍພີ່ນ້ອງເອີຍ. ອັນບ່າວພາມີຖາມຊ່າງເພິ່ນແລ້ວເນາະ ເພິ່ນວ່າເຮັດເຄົາເຕີຄົວ ຫຼືວ່າເຄົາເຕີຊິງລ້າງຈານນີ້ຫັ້ນ ເພິ່ນໄລ່ແມັດລະ 1000 ພີ່ນ້ອງເອີຍ ປະມານ 4000 ກວ່ານີ້ແຫຼະ. ແຕ່ຕອນນີ້ກະຍັງບໍ່ທັນມີພີ່ນ້ອງເອີຍ. ເອົາ ອົດທົນໄປອີກກ່ອນ. ຫັ້ນແຫຼະວ່າຈັ່ງຈົ່ງໄວ້ ບ່າວພາມີຈົ່ງໄວ້ ບໍ່ໄດ້ໃສ່ອັນນີ້ ບໍ່ທັນໃສ່ພີ່ນ້ອງເອີຍ. ພ້ອມຕົບແຕ່ງ ເພິ່ນໄລ່ເອົາແມັດລະ 1000 ຄ່າຊ່າງປະມານລວມເບິດກໍຊິປະມານ 5000 ພີ່ນ້ອງເອີຍ. ພໍໄດ້ໄວ້ຖ້ວຍໄວ້ບ່ວງເນາະ ທາງໃນຫັ້ນ ທາງເທິງເຮົາກໍລ້າງຖ້ວຍລ້າງຈານ ກໍກວບໄວ້ງວມໄວ້ພີ່ນ້ອງເອີຍ. ແຕ່ວ່າໃຫ້ເຮັດກິນກຸລຸກກຸກກົວນີ້ ບ່າວພາມີກໍບໍ່ເຮັດເນາະ. ອັນນີ້ຫັ້ນ ເພດານນີ້ແລ້ວແລ້ວພີ່ນ້ອງເອີຍ ທາງໃນ ຊ່າງເພິ່ນກໍເຮັດໃຫ້ງາມຢູ່ໄດ໋ເນາະ ແບບນຽນຢູ່ພີ່ນ້ອງເອີຍ. ກັບຍັງສົ້ນນີ້ແຫຼະພີ່ນ້ອງເອີຍ ສົ້ນປຶ້ງໆນີ້ແຫຼະເນາະ ລົມຮອດອີ່ຫຍັງ ເພາະວ່າຊ່ວງຝົນຊ່ວງນັ້ນນັ້ນ ຝົນສາດເຂົ້າພີ່ນ້ອງເອີຍ. ຈັ່ງໃດກະຊ່ອຍຄອມເມັນບອກແດ່ເນາະພີ່ນ້ອງ ວ່າລະຫວ່າງເຮົາໃສ່ບລັອກແກ້ວກັບເຮົາໃສ່ເຫຼັກ ຫຼືວ່າເຮົາຊິກໍ່ປິດເລີຍແຫຼະ ຫຼືວ່າເຮົາຊິໃສ່ບລັອກອິດທີ່ວ່າເປັນຊ່ອງຫັ້ນນະພີ່ນ້ອງ ເປັນຊ່ອງ ເປັນຊ່ອງ ແຕ່ວ່າມັນຊ່ອງຝົນບໍ່ໄດ້ສາດໄດ໋ ມັນເປັນຊ່ອງທີ່ວ່າ ອີ່ຫຍັງເພິ່ນເອີ້ນ ຊ່ອງທີ່ວ່າມັນອັນຢູ່ທາງໃນຫັ້ນນະພີ່ນ້ອງ ກັນສາດ ມີກັນສາດຫັ້ນນະ ກັບລະຫວ່າງໃສ່ລູກແກ້ວເນາະ. ຊ່ວງນີ້ກະຊ່າງເພິ່ນແລ້ວແລ້ວທາງໃນພີ່ນ້ອງເອີຍ. ແລະສີວ່າຖ້າວ່າເຮົາ ບ່າວພາມີຖາມອັນຖັງລະໄດ້ 10 ປີພີ່ນ້ອງເອີຍ ສີທີ່ວ່າ 10 ປີ TOA ຫັ້ນ 8260 ບໍ ລະຫັດຫັ້ນ ເພິ່ນເວົ້າວ່າຖ້າວ່າ 10 ປີເນາະ ເຮົາທາກຸ້ມໄດ້ 10 ປີຫັ້ນ ລາຄາ 1,262,000 ພີ່ນ້ອງເອີຍ. ແຕ່ຖ້າວ່າໄດ້ 15 ປີຫັ້ນແມ່ນ 1,600,000 ເນາະ. ຄັນມີສີຫັ້ນ ບ່າວພາມີຊິທາເອງພີ່ນ້ອງເອີຍ ຫາບ່າວເທ່ເພິ່ນທາຊ່ອຍເນາະ. ເອົາ ໃສ່ສ່ຳນີ້ພີ່ນ້ອງເອີຍ ເກັບໂຮມໄປ ຄ່ອຍເຮັດຄ່ອຍໄປ. ບານກະຫ່າງໄດ໋ພີ່ນ້ອງເອີຍ ຕ້ອງຖ້າໃຫ້ມັນແຫ້ງຄັກເຮົາຈັ່ງແນວເນາະ ຈັ່ງຫາຂີ້ເລື່ອຍພີ່ນ້ອງເອີຍ ຫາຂີ້ເລື່ອຍ ຫາອີ່ຫຍັງມາອຸດ ແລ້ວຈັ່ງໃສ່ກາວຮ້ອນເນາະ ໃຫ້ມັນແຫ້ງຄັກກວ່ານີ້ກ່ອນພີ່ນ້ອງເອີຍ. ຊິເທພື້ນເນາະ ເພາະວ່າບ່າວພາມີຫັ້ນຊິເທພື້ນພີ່ນ້ອງເອີຍ. ຂອງແມ່ບິ້ງຫັ້ນ 4 ແມັດ 50 ນີ້ແຫຼະເນາະ ຄວາມກວ້າງ ຍັງບໍ່ທັນເຂົ້າທີ່ເຂົ້າທາງຢູ່ພີ່ນ້ອງເອີຍ. ອັນນີ້ກະເຮັດໄວ້ຊື່ໆເນາະ ແຕ່ວ່າຍັງຊິເອົາອອກຢູ່ພີ່ນ້ອງເອີຍ. ແຕ່ວ່າຊິເຮັດຄ້າງຈົບເຈືອດອກ ໝາກບວບເຮົາກະຊິເທອອກມານີ້ແຫຼະ ປະມານເຊິ່ງກົກຍົງສິດ ບ່າວພາມີແຫຼະພີ່ນ້ອງເອີຍ ກະໄປສຸດພຸ້ນເລີຍເນາະ. ນີ້ທາງຫຼັງນີ້ຊິຍ້າຍຕູບນຳມາພີ່ນ້ອງເອີຍ ຕູບບ່າວພາມີຍ້າຍມາໄວ້ທາງຫຼັງພີ້. ດຽວຊິພາໄປເບິ່ງກ່ອນ. ອັນນີ້ຫາຝຸ່ນພຸ້ນແຫຼະເນາະ ທາງໜ້າກະໄປໂຊນນັ້ນພີ່ນ້ອງເອີຍ ເພາະວ່າຊິແບ່ງໂຊນ ໂຊນປູກແດ່ ໂຊນອີ່ຫຍັງແດ່ນະ. ນີ້ຄືໂຊນຂ້າງນີ້ພີ່ນ້ອງເອີຍ ສຸດເລີຍຮອດທາງໜ້າທາງຫຼັງ ແມ່ນວ່າພາມີຊິປູກຜັກເນາະ ປູກຜັກສວນຄົວ ອອກແກນິກພີ່ນ້ອງເອີຍ ຜັກທີ່ວ່າເຮົາບໍ່ໄດ້ໃສ່ປຸຍເນາະ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ສານເຄມີຫຍັງພີ່ນ້ອງເອີຍ. ແລະໂຊນທີ່ວ່າເຮົາບໍ່ປູກຜັກ ເຮົາກະປູເນາະ ເຮົາລວດຊີມັງເລີຍພີ່ນ້ອງເອີຍ ພໍໄດ້ບໍ່ເປື້ອນ. ທາງໜ້າກະຊິປະມານນີ້ແຫຼະພີ່ນ້ອງເອີຍ ຈາກນັ້ນມາກະກວ້າງເຕີບເນາະ ຍາວເຕີບ. ເພາະວ່າເວລາຝົນຕົກແລ້ວມັນເປື້ອນພີ່ນ້ອງ ເຮົາຍ່າງໄປແລ້ວເຕັມເບິດແຂ້ງຂາເຮົາ ເພາະວ່າເຮົາຄູນໃໝ່ແດ່ເນາະ. ໃຄແຕ່ວ່າລົດມາສົ່ງໄດ້ພີ່ນ້ອງເອີຍ. ປາໂທ້ ເບິ່ງພີ່ນ້ອງເອີຍ ໄດ້ອັນນັ້ນແລ້ວພີ່ນ້ອງເອີຍ ຕູບບ່າວພາມີນີ້ ລົດໄດ໋ພີ່ນ້ອງ ລົດຕຳກີ້ນີ້ເນາະ ເບິ່ງແດ່ ລົດຖອກດິນພີ່ນ້ອງເອີຍ. ເພາະວ່າຕູບນີ້ຍັງຫຼຸບຢູ່ພີ່ນ້ອງເອີຍ ຍັງຫຼຸບຢູ່ບ່ອນຕູບບ່າວພາມີນີ້. ຖ້າລົດດິນນີ້ກໍຊິປະມານລົດໜຶ່ງພີ່ນ້ອງເອີຍ ເອົາໃສ່ເນາະ. ດຽວຊິຍ້າຍຕູບນີ້ຫັ້ນໄປພຸ້ນພີ່ນ້ອງເອີຍ ໄປຫຼັງບ້ານພຸ້ນ. ນີ້ແຫຼະນີ້ ເຮົາກະຄືຂ້າງນີ້ຫັ້ນ ບ່າວພາມີຊິປູກເຄື່ອງຂອງພີ່ນ້ອງເອີຍ ຄວາມຄິດເນາະ ວ່າຊິຂຸດເປັນຫຼຸມພີ່ນ້ອງເອີຍ ຊິປູກອີ່ຫຍັງນີ້ແຫຼະເນາະ ຄວາມຄິດເຮົາຫັ້ນນະ ເຮົາຢາກລ້ຽງປາລ້ຽງອີ່ຫຍັງກໍໄດ້ພີ່ນ້ອງເອີຍ ແຕ່ຄິດໄວ້ເນາະ ບໍ່ຮູ້ວ່າຊິເປັນໄປຈິງຫຼືບໍ່. ຂ້າງຮົ້ວນີ້ຫາຊື້ດອກກະຈຽວມາປູກພີ່ນ້ອງເອີຍ. ແລະໂຊນນີ້ໃຫ້ແມ່ນເປັນໂຊນໜ້າບ້ານອີ່ຫຍັງຕ່າງໆ. ເບິ່ງ ຕົ້ນອັນນີ້ບ່າວພາມີ ອໍ ອັນນີ້ຖືກອັນນີ້ແຫຼະ ເພິ່ນເອີ້ນຕົ້ນຫຍັງພີ່ນ້ອງ ຕົ້ນໄຊບໍ ຕົ້ນໄຊເກົາຫຼີເນາະເພິ່ນເອີ້ນ. ນີ້ຫາໝາກມ່ວງ ໝາກມ່ວງສາມລະດູຫັ້ນແຫຼະພີ່ນ້ອງ ໝາກມ່ວງອີ່ຫຍັງເພິ່ນເອີ້ນ ໝາກມ່ວງ ທີ່ວ່າໝາກໃຫຍ່ໆຫັ້ນນະພີ່ນ້ອງ ມະມ່ວງໂລຫັ້ນແຫຼະເນາະ. ກໍຖືວ່າປູກສະບາຍຢູ່ພີ່ນ້ອງເອີຍ ຫາກະຊື້ມາປູກດອກແລ້ວ. ນີ້ແຫຼະເນາະ ພໍໄດ້ເບິ່ງເຄື່ອງປູກຂອງຝັງພີ່ນ້ອງເອີຍ. ຫາກະຊື້ບໍ່ຮອດ 2 ເດືອນຊ້ຳບໍ່ຈັກພີ່ນ້ອງເນາະ ງາມແລ້ວ. ໝາກເຜັດບ່າວພາມີເບິ່ງແດ່ ຕົ້ນບັກໃຫຍ່ໜຶ່ງພີ່ນ້ອງເອີຍ. ໝາກເລັ່ນກໍກິນຈົນບໍ່ເບິດເນາະ ມັນຫຼາຍ. ຕົ້ນນີ້ບັກໃຫຍ່ພີ່ນ້ອງເອີຍ. ເບິ່ງແດ່ ໝາກຈໍ່ດອກຫັ້ນບັກຫຼາຍໆໜຶ່ງ. ບໍ່ໄດ້ໃສ່ຫຍັງເດີພີ່ນ້ອງເດີ ທຳມະຊາດເນາະ. ຫຼືວ່າເຮົາຕ້ອງເອົາໃບເພິ່ນອອກອີກບໍ່? ມັນຫຼາຍໂພດບໍ່ພີ່ນ້ອງ? ເດ້ ໂຊນນີ້ຫັ້ນນ້ຳບາດານບ່າວພາມີພີ່ນ້ອງເອີຍ. ທາງນີ້ເຮົາກໍເທເບິດເລີຍເນາະ ອ້ອມຂ້າງເຮືອນ. ຍັງໃສ່ທໍ່ຢູ່ເດ້ພີ່ນ້ອງເອີຍ ແລ່ນທໍ່ລະໂຍງລະເຢງຢູ່ຊ່ວງນີ້ຫະ. ຕົ້ນນີ້ແຮງຂຽວຄັກພີ່ນ້ອງ ເບິ່ງນີ້ ໝາກເຜັດເນາະ ໝາກເຜັດຂຽວຫັ້ນແຫຼະ. ມີແມ່ FC ເນາະ ເພິ່ນຄອມເມັນວ່າ ບ່າວພາມີເອີຍ ເພິ່ນວ່າ ຕົ້ນອັນນີ້ ຫຼືວ່າອັນກົກອັນນີ້ກໍກິນໄດ້ຄືຟັກທອງເນາະ ແຕ່ວ່າໄປປອກອອກບໍ່ພີ່ນ້ອງ? ຕົ້ນໝາກຟັກພີ່ນ້ອງເອີຍ ຂຽວອຶມທຶມຢູ່ຂ້າງຮົ້ວ. ຍອດບັກໃຫຍ່ພີ່ນ້ອງເອີຍ ແກງໃສ່ໄກ່ກໍໄດ້ ແຕ່ວ່າບໍ່ທັນແກ່ເນາະ ຊິເອົາແນວເພິ່ນໄວ້ຢູ່. ຊ່ວງນີ້ກໍທໍ່ລະໂຍງລະເຢງພີ່ນ້ອງເອີຍ. ບັດອ້າຍລົດເພິ່ນມາເທແລ້ວ ເຮົາຊິໃຫ້ເພິ່ນຈົ່ງຮ່ອງນ້ຳໄວ້ພີ່ນ້ອງເນາະ ອອກຈາກກຳແພງເຮົາປະມານ 50 ເຊັນ ເທຫັ້ນນະ. ແລະ ຍັງຫຼາຍຂັ້ນຕອນຢູ່ປ້າລຸງເອີຍເນາະ ເຮືອນຊານບ່າວພາມີນີ້ກະຍັງແລ່ນທໍ່ອີ່ຫຍັງຕ່າງໆໄປໃສ່ແທ້ງ ເພາະວ່າຊ່ວງນີ້ຫັ້ນ ເວລານ້ຳເບິດແລ້ວ ບ່າວພາມີຫັ້ນເອົາທໍ່ນີ້ໄປໃສ່ແທ້ງເນາະພີ່ນ້ອງເນາະ. ປັກໄຟກໍຍັງປົກໄວ້ຢູ່ໄດ໋ພີ່ນ້ອງເອີຍ. ປ້າ ເບິ່ງ ຍອດອັນນີ້ຫັ້ນ ມີແຕ່ຍອດໃຫຍ່ໆ ພີ່ນ້ອງ ກຳລັງເລີ່ມຈໍ່ໝາກເນາະ. ນີ້ຍັງຊິຖົມໃໝ່ພີ່ນ້ອງເອີຍ ເບິ່ງນີ້ ສາເຫດຍ້ອນພາຍຸພີ່ນ້ອງ ຝົນຕົກແຮງແລະດິນຍຸບເນາະ ບາດນີ້ ຖົມຫ້ອງນ້ຳຍຸບ ຊິຫາຍູ້ຂີ້ດິນມາໃສ່ພີ່ນ້ອງເອີຍ. ອັນນີ້ຫັ້ນປົກປັກໄຟໄວ້ໄດ໋ນີ້ ເພາະເວລາອັນນ້ຳເບິດແລ້ວດຶງທໍ່ມາໃສ່ແທ້ງພີ່ນ້ອງເອີຍ ລ້າງກໍຊິເປື້ອນແດ່ກໍລ້າງ. ອັນນີ້ຫາປົກປັກໄຟໄວ້ ເພາະວ່າມັນຍັງບໍ່ໄດ້ເຂົ້າທີ່ເຂົ້າທາງພີ່ນ້ອງເອີຍ ໃຊ້ໄປຊົ່ວຄາວສາກ່ອນ. ປັກໄຟໃຫ້ຢູ່ໃນພຸ້ນພີ່ນ້ອງເອີຍ ເວລາຝົນຕົກກໍລະວັງຢ່າມັນຊັອດເນາະ. ເຮືອນເພິ່ນ ປ້າ ທາງນີ້ຫັ້ນບ່າວພາມີ ອັນນັ້ນແຫຼະພີ່ນ້ອງເອີຍ ເວລາລົມເວລາຫຍັງກະມີເຮືອນເພິ່ນບັງເນາະ ບັງລົມ ເພາະວ່າເຮືອນເພິ່ນສູງພີ່ນ້ອງເອີຍ. ເຮືອນເພິ່ນຢູ່ໃນເມືອງພຸ້ນເນາະ ຫຼັງບັກໃຫຍ່. ອັນນີ້ຫ້ອງນ້ຳເພິ່ນຄືກັນພີ່ນ້ອງເອີຍ. ເພິ່ນກໍ່ຄັກໆເດ້ ກໍ່ໄປບ່ອນເກັບອັນນັ້ນ ເກັບອາຈົມພີ່ນ້ອງເອີຍ. ແລະຄັນເຮົາເທກະເທສຸດນີ້ແຫຼະພີ່ນ້ອງເອີຍ. ຍັງບໍ່ໄດ້ເປັນລະບຽບອີ່ຫຍັງຢູ່ ທໍ່ກໍຍັງລະໂຍງລະເຢງຢູ່ ພໍໄດ້ໃຊ້ຊົ່ວຄາວກ່ອນ. ໄວລຸ້ນສ້າງໂຕພີ່ນ້ອງເອີຍ. ນີ້ແຫຼະ ອົດເອົາເນາະ ຄອຍສູ້ໄປ. ຈັ່ງໃດກໍຝາກພໍ່ໆແມ່ໆແດ່ເດີເນາະ ເປັນກຳລັງໃຈໃຫ້ບ່າວພາມີພີ່ນ້ອງ. ໂອ້ ແຕ່ຄັນເພິ່ນເທນີ້ ເພິ່ນຊິບໍ່ທັບອັນນີ້ເຮົາບໍ່ເນາະພີ່ນ້ອງເນາະ. ເທນີ້ຕ້ອງ ອັນນີ້ເພິ່ນຢູ່ກາງບ່ອນເຮົາເທຊ້ຳ ຊິບໍ່ຢູ່ຂອກກະບໍ່ພີ່ນ້ອງເອີຍ. ຫຼືວ່າເຮົາຕ້ອງຍ້າຍອອກບໍ່ພີ່ນ້ອງ ຍ້າຍໄປໄວ້ຂ້າງຮົ້ວເຮົາບໍ່ ໃຫ້ມັນຂຶ້ນຮົ້ວບໍ່? ຕົ້ນຢານາງ ຫາຍາກເລີຍໄດ໋ພີ່ນ້ອງເອີຍ ບາດນີ້ຮະ. ຊ່ວງນີ້ກໍຖ່າຍຢູ່ເຮືອນຢູ່ຊານເດີປ້າລຸງເອີຍເນາະ ບ່າວພາມີບໍ່ທັນໄປໃສ. ເລື່ອງເພດານເຮົາກະນີ້ແຫຼະພີ່ນ້ອງເອີຍ ແລ້ວໄປຂັ້ນຕອນໜຶ່ງແລ້ວເນາະ. ແຕ່ທາງນອກນີ້ຫັ້ນ ຖ້າວ່າຕ່ຳ ຖ້າເຮົາມີພີ່ນ້ອງ ອັນນີ້ຄິດໄວ້ຫັ້ນນະ ມັນຈະມີແຜ່ນລຽບເນາະພີ່ນ້ອງ ທີ່ເປັນປ່ອງຫັ້ນ ໃສ່ລອດນອກນີ້ພີ່ນ້ອງເອີຍ ໃສ່ເປັນເພດານຂອບນອກ ແຕ່ໂຕນີ້ຫັ້ນກະຊິບໍ່ແພງສ່ຳໂຕໃນພີ່ນ້ອງເອີຍ ແຕ່ເອົາ ຄ່ອຍເປັນຄ່ອຍໄປ. ແລ້ວກະນີ້ຫັ້ນໃສ່ເຫຼັກພີ່ນ້ອງເອີຍ ເຫຼັກແບບຕົບແຕ່ງເນາະ ຄັນວ່າຊົງໂມເດີນຫັ້ນ ໃສ່ເຫຼັກກັນໝູກັນໝາຂຶ້ນພີ່ນ້ອງເອີຍ ມັນໂລ່ງໂພດເນາະ. ຕົງນີ້ກໍແລ້ວແລ້ວ ບໍ່ທັນທາສີປ້າລຸງເອີຍ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ແມ່ພີ່ນ້ອງເບິດທຸກທ່ານພີ່ນ້ອງເອີຍ ແມ່ປ້າພໍ່ລຸງທີ່ວ່າໃຫ້ກຳລັງໃຈບ່າວພາມີ ເອົາຄລິບຫຍັງລົງເພິ່ນກໍບໍ່ປະບໍ່ຖິ້ມເນາະ ເບິ່ງໃຫ້ຕະຫຼອດພີ່ນ້ອງເອີຍ ບໍ່ເຄີຍປະເຄີຍຖິ້ມ ທີ່ວ່າເບິ່ງຄລິບໃຫ້. ຈັ່ງໃດກໍຂອບບຸນຂອບຄຸນ ຂໍໃຫ້ພໍ່ແມ່ພີ່ນ້ອງຊ່ອຍເບິ່ງຊ່ອຍຕິດຕາມບ່າວພາມີເນາະພີ່ນ້ອງເນາະ ໃຫ້ເຮືອນບ່າວພາມີແລ້ວເດີພີ່ນ້ອງເອີຍ. ບ່າວພາມີກໍຊິເຮັດໜ້າທີ່ນີ້ໃຫ້ດີທີ່ສຸດເນາະ ເທົ່າທີ່ເຮັດໄດ້ພີ່ນ້ອງເອີຍ. ທຸກສິ່ງທຸກຢ່າງທີ່ພໍ່ໆແມ່ໆເນາະ ຊ່ອຍເຫຼືອເຂົ້າມາພີ່ນ້ອງເອີຍ ເງິນທຸກກີບທຸກບາດ ເພິ່ນໃຫ້ຄ່ານ້ຳມູກນ້ຳມັນມາ ຊ່ວງນີ້ກໍເກັບອອມລອມລິດພີ່ນ້ອງເອີຍ ໃສ່ເຮືອນໃສ່ຊານເຮົາເນາະ ເພາະວ່າຈັ່ງໃດເຮົາກໍເຮັດແລ້ວພີ່ນ້ອງເອີຍ ໃຫ້ມັນອາດຈະຊ້າແດ່ ແຕ່ກໍຊິພະຍາຍາມໃຫ້ເຕັມທີ່ພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກະນີ້ແຫຼະເນາະ ໄດ້ຫີນແລ້ວກະຊາຍພີ່ນ້ອງເອີຍ ແລ້ວກະມີປູນແດ່. ໂດຍ ຈັ່ງໃດກະຂອບບຸນຂອບຄຸນເບິດຊຸໝ່ອງຊຸບ່ອນເດີພີ່ນ້ອງເອີຍ ທີ່ໃຫ້ກຳລັງໃຈເນາະ. ໄປ ສຳລັບຄລິບນີ້ພີ່ນ້ອງເອີຍ ບ່າວພາມີຊິໄດ້ຈົບຄລິບເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.